ຂະແໜງຊັບສິນທາງປັນຍາມາດຕະຖານ ແລະ ວັດແທກ ພະແນກອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ ລົງກວດກາ ແລະ ຢັ້ງຢືນມາດຕະຖານຫົວຈ່າຍນ້ຳມັນເຊື້ອໄຟ ປະຈຳປີ 2026 ໂດຍອີງໃສ່ກົດໝາຍວ່າດ້ວຍການວັດແທກສະບັບປັບປຸງເລກທີ 36/ສພຊ ລົງວັນທີ 13 ທັນວາ 2013, ອີງໃສ່ກົດໝາຍມາດຕະຖານສະບັບປັບປຸງເລກທີ 49/ສພຊ ລົງວັນທີ 18 ກໍລະກົດ 2014, ອີງໃສ່ຂໍ້ຕົກລົງວ່າດ້ວຍການຄຸ້ມຄອງຫົວຈ່າຍນ້ຳມັນເຊື້ອໄຟ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເລກທີ 0608/ກວຕ ລົງວັນທີ 25 ພຶດສະພາ 2017. ດັ່ງນັ້ນ, ໃນວັນທີ 10 ມີນາ 2026 ນີ້, ຂະແໜງຊັບສິນທາງປັນຍາມາດຕະຖານ ແລະ ວັດແທກ ພະແນກອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ ໄດ້ລົງເຄື່ອນໄຫວກວດທຽບຫົວຈ່າຍນ້ຳມັນເຊື້ອໄຟ ແລະ ອອກໃບຢັ້ງຢືນປະຈຳປີ 2026 ໃຫ້ຜູ້ປະກອບການນ້ຳມັນເຊື້ອໄຟພາຍໃນແຂວງ ເພື່ອສ້າງຄວາມຍຸຕິທຳໃນສັງຄົມ. ໃນນີ້ໄດ້ລົງກວດທຽບຄືນຫົວຈ່າຍນ້ຳມັນເຊື້ອໄຟທີ່ປ້ຳນ້ຳມັນທົ່ງຍົນ ຕົວແບບລັດວິສາຫະກິດນ້ຳມັນເຊື້ອໄຟລາວ ສາຂາສະຫວັນນະເຂດ ໂດຍການນຳພາຊີ້ນຳໃນຄັ້ງນີ້ຂອງທ່ານ ສີໂທ ທໍລະທາ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີທ່ານ ປະດິດສິນ ລາຊະມົນຕີ ຫົວໜ້າລັດວິສາຫະກິດນ້ຳມັນເຊື້ອໄຟລາວ ສາຂາແຂວງສະຫວັນນະເຂດ, ພ້ອມມີຜູ້ຕາງໜ້າຂະແໜງຊັບສິນທາງປັນຍາມາດຕະຖານ ແລະ ວັດແທກ, ວິຊາການທີ່ກ່ຽວຂ້ອງ ຂັ້ນແຂວງ ແລະ ຂັ້ນນະຄອນ. ໃນການລົງກວດສອບໃນຄັ້ງນີ້ ແມ່ນໄດ້ກວດສອບກວດທຽບທາງດ້ານບໍລິມາດຕູ້ຈ່າຍນ້ຳມັນ ແລະ ຫົວຈ່າຍນ້ຳມັນ ໂດຍນຳໃຊ້ແມ່ແບບວັດແທກ ຖັງຜອງຂະໜາດ 5 ລິດ ເພື່ອວັດແທກບໍລິມາດນ້ຳມັນສາມຄັ້ງຕໍ່ຫົວຈ່າຍ ທັງນ້ຳມັນກາຊວນ ແລະ ແອັດຊັງ ໂດຍໄດ້ມີການສັງເກດບໍລິມາດນ້ຳມັນວ່າໄດ້ມາດຕະຖານຕາມແມ່ແບບຫຼືບໍ່, ເຊິ່ງຄິດໄລ່ຄ່າຜິດດ່ຽງຂອງບໍລິມາດນ້ຳມັນເມື່ອຢູ່ໃນເກນມາດຕະຖານຕາມລະບຽບກົດໝາຍມາດຕະຖານ ແລະ ກົດໝາຍວັດແທກວາງອອກ. ຫຼັງຈາກນັ້ນຈຶ່ງໜີບກົ່ວ ຕິດສະຕິກເກີມາດຕະຖານ ແລະ ອອກໃບຢັ້ງຢືນມາດຕະຖານໃຫ້ປ້ຳນ້ຳມັນທີ່ກວດທຽບຜ່ານມາດຕະຖານ. ເຊິ່ງຜ່ານການກວດສອບໃນຄັ້ງນີ້ເຫັນວ່າ ປ້ຳນ້ຳມັນທົ່ງຍົນແມ່ນຢູ່ໃນເກນມາດຕະຖານທີ່ກົດໝາຍມາດຕະຖານ ແລະ ກົດໝາຍວັດແທກໄດ້ກຳນົດໄວ້. ການກວດກາມາດຕະຖານຫົວຈ່າຍນ້ຳມັນເຊື້ອໄຟມີຈຸດປະສົງແມ່ນກວດກາ ແລະ ຢັ້ງຢືນມາດຕະຖານການນຳໃຊ້ປະຈຳປີ 2026 ແລະ ເປັນການຢັ້ງຢືນຄວາມຖືກຕ້ອງໃນການຈ່າຍນ້ຳມັນໃຫ້ແກ່ຜູ້ຊົມໃຊ້ໃຫ້ໄດ້ຮັບນ້ຳມັນທີ່ເຕັມລິດຕາມມາດຕະຖານ ແລະ ອີກຢ່າງໜຶ່ງກໍເພື່ອເປັນການປົກປ້ອງສິດຜົນປະໂຫຍດອັນຊອບທຳຂອງຜູ້ຊົມໃຊ້, ເຊິ່ງການກວດກາ ແລະ ຢັ້ງຢືນ ທາງເຈົ້າໜ້າທີ່ຂະແໜງຊັບສິນທາງປັນຍາມາດຕະຖານ ແລະ ວັດແທກ ພະແນກອຸດສາຫະກຳ ແລະ ການຄ້າແຂວງ ຈັດຕັ້ງປະຕິບັດທຸກໆປີ ແລະ ໃນປີ 2026 ນີ້ກໍແມ່ນແຜນການປີທີ່ວາງໄວ້, ແຕ່ການລົງກວດກາຄັ້ງນີ້ຍັງຖືກກັບຈັງຫວະ ແລະ ໄລຍະຄວາມເຄັ່ງຮ້ອນທາງດ້ານສົງຄາມທາງເບື້ອງຕາເວັນອອກ, ເຊິ່ງເຮັດໃຫ້ລາຄານ້ຳມັນເຊື້ອໄຟໃນຕະຫຼາດໂລກ, ເວົ້າລວມເວົ້າສະເພາະ ກໍຄືສາທາລະນະລັດປະຊາທິປະໄຕປະຊາຊົນລາວ ມີທ່າອ່ຽງດີດໂຕເໜັງຕີງຂຶ້ນສູງ.